ສະບາຍດີທຸກຄົນ, ໃນຊ່ວງສວຍວັນນີ້ໄດ້ເກີດເຫດອັກຄີໄພໄຟໄໝ້ເນາະ ຢູ່ທີ່ບ້ານຕອງ ເມືອງຄຳ ແຂວງຊຽງຂວາງເນາະ. ສາເຫດກໍອາດຈະເກີດຈາກໄຟຟ້າລັດວົງຈອນ. ແລ້ວກໍຄອບຄົວຂອງຜູ້ເສຍຫາຍນີ້ຊື່ວ່າອ້າຍສົມບັດ ພອນທະວົງໄຊ. ອັນນີ້ຊື່ສົມບັດ ນາມສະກຸນ ພອນທະວົງໄຊ ຢູ່ບ້ານຕອງ ເມືອງຄຳ ແຂວງຊຽງຂວາງ. ໄດ້ເກີດອັກຄີໄພໄຟໄໝ້ເຮືອນ ບໍ່ເຫຼືອຫຍັງຈັກຢ່າງເນາະ. ກໍເລີຍວ່າບໍ່ຮູ້ທີ່ນຳໃຫ້ສັງຄົມເພິ່ນຊິວ່ານັ້ນແຫຼະເນາະ. ກໍແລ້ວແຕ່ຕົນຄົນນາ ກໍໃຫ້ເພິ່ນລອງນຸ່ງຣີວິວເພື່ອເປັນຫຼັກຖານເລັກໆນ້ອຍໆ ອັນນີ້ເນາະ. ໂອ້ ທຸກຫຼາຍ ຄົນຫຼາຍ ບໍ່ຮູ້ຊິວ່ານັ້ນແຫຼະນີ້ນະ. ໂດຍອີງຕາມການສອບຖາມຂໍ້ມູນຈາກອ້າຍບັດເພິ່ນຕົວຈິງເນາະ, ເພິ່ນເວົ້າວ່າຢູ່ໃນເຮືອນເນີ້ຍມີເງິນປະມານ 5-6 ລ້ານ, ລົດຈັກສາມຄັນ, ຕູ້ເຢັນ ແລ້ວກໍຕາມດ້ວຍເສື້ອຜ້າອີ່ຫຍັງຕ່າງໆເນາະ. ໂດຍລະຫວ່າງໄຟທີ່ກຳລັງໄໝ້ຢູ່ນັ້ນເນາະ, ຊາວບ້ານທີ່ຢູ່ໃກ້ໆນັ້ນເຂົາກໍຊ່ວຍແຮງກັນເນາະ, ກໍຄືພະຍາຍາມທີ່ຈະໄປມອດໄຟ ແລ້ວກໍຜົນສຸດທ້າຍກໍບໍ່ສາມາດທີ່ຈະມອດໄຟນັ້ນໄດ້ ເພາະວ່າໄຟນັ້ນໄໝ້ຂຶ້ນແຮງແລ້ວ ແລ້ວກໍໄໝ້ກຳລັງທີ່ຈະໝົດຫຼັງເຮືອນແລ້ວ. ຕອນນີ້ນີ້ເອງເນາະ ລາວກໍມີແຕ່ເສື້ອຜ້າໝອນໃບເນາະ, ມີແຕ່ເຄື່ອງທີ່ຈະໃຊ້ ໂສ້ງເສື້ອ ແລ້ວກໍເກີບເນາະ. ສະນັ້ນຈຶ່ງຮຽກຮ້ອງມາຍັງໝົດທຸກຄົນເນາະ ຈົ່ງຊ່ວຍກັນໃນການປະກອບສ່ວນນ້ຳຈິດນ້ຳໃຈເລັກໆນ້ອຍໆໃຫ້ກັບລາວເນາະ. ແລ້ວກໍພຸດພະພົນເອງກໍສະແດງຄວາມເສຍອົກເສຍໃຈມາກັບເຫດການທີ່ເກີດຂຶ້ນນະ ແລ້ວກໍເຕືອນມາຍັງທຸກຄົນຕ້ອງມີສະຕິລະວັງຕົວເນາະ ກ່ອນທີ່ຈະອອກຈາກບ້ານຈາກເຮືອນ ເບິ່ງໄຟເບິ່ງນ້ຳກັນກ່ອນ ແລ້ວຈຶ່ງຄ່ອຍອອກເນາະ. ແລ້ວກໍພວກເຮົາເອງກໍຈະສະແດງບັນຊີຂຶ້ນນີ້ເນາະ ແລ້ວກໍຝາກທຸກຄົນນັ້ນແຊຄລິບນີ້ເດີທຸກຄົນເດີ. ຂອບໃຈຫຼາຍໆເດີ ຂອບໃຈຫຼາຍໆ. ເລີຍບໍ່ຂົນຕອນມັນໄໝ້ບ່ອຍເດ້ ບາດນີ້ຈັ່ງມາຂົນຄື ມັນຕົກຕອນໄໝ້ເນາະ ໄໝ້ ໄປຮູດ ເອົາໄປໂຮງຮຽນ ໄປ ໂອ້ ນ້ຳລາຍກາຍເປັນນ້ຳເນາະ. ດື້ມາຍາເອີຍ ມັນປຽກອະ.